ເຮັດອີຫຍັງນີ້ຕູ້ນີ້? ຜັກສາລີພໍ່ແມ່ພີ່ນ້ອງ ແກ່ແລ້ວເດ້. ດຽວເດີ ຈີກເບິ່ງກ່ອນເດີ. ໃນບໍ່ຢາກງາມບໍ່? ຢາກໂບໂບເບເບ ນ້ຳບໍ່ພໍມັນ ເຮົາບໍ່ໄດ້ນຳໃດນຳມັນເນາະ. ຜັກສາລີແລ້ງນ້ຳໃຈ ແມ່ນບໍ່ ພໍ່ແມ່ພີ່ນ້ອງ? ດຽວມາທາງນີ້ ຂ້ອຍບໍ່ເຫັນຫຸ່ງ. ຜັກສາລີມັນ ເພາະວ່າມັນບໍ່ເຕັມ ມັນແລ້ງນ້ຳໃຈ. ເວົ້າໄປ. ເຫັນບໍ່? ໝາກສະລອຍນີ້ ຖີ່ຄັກຂະໜາດເດ້ພໍ່ແມ່ພີ່ນ້ອງ. ອັນນີ້ໝາກສາລີ ອັນນີ້ໝາກສະລອຍ. ອັນນີ້ໝາກສາລີ. ນ້ຳບໍ່ພໍມັນ. ນີ້ເຫັນບໍ່? ມັນກໍທໍລະມານ ກໍເຮົາເປັນຈັ່ງຊັ້ນລະ. ຕັດເບິດເສຍ ຕັດນີ້ ເພາະວ່າເດືອນ 10 ແລ້ວ. ໂຕນັ້ນມັນຄືບໍ່ທັນໄດ້ແກ່ ຕັດຈັ່ງໃດ ບໍ່ແກ່ໄດ້. ໂບເບເບິດພີ່ນ້ອງນະ. ແລ້ງນ້ຳໃຈສຸດໆ ພໍ່ແມ່. ນ້ຳມັນບໍ່ພໍມັນ ນ້ຳບໍ່ໄດ້ຫົດມັນ. ຕັດຕ່ຳໆເດີເນາະ ມັນເອົາຕີນເດີ. ໝາກສາລີອັນນີ້ນະ ຄືວ່າຮາກຫຼາຍເນາະ. ອັນນີ້ມັນບໍ່ມັກລົມເດ້ ເພາະວ່າຮາກມັນຈັບຫຼາຍເດ້. ເດ້ ຄັນໄດ້ຫັກກໍວ່າມັນຫັກເຄິ່ງໂລດ. ເອີ ແກ່ແລ້ວຫວາ? ມັນຫາກໍເປັນມື້ໜຶ່ງນີ້ໄດ໋ ໂຕນີ້ນະ. ມັນເປັນຈັ່ງໃດ? ມັນອ່ອນໆຢູ່ຕອນນັ້ນນະ. ມີໃນບໍ່ ຫຼືຈັ່ງໃດ? ໂອ້ຍ ມີຫວາ? ອັນນີ້ໝາກສາລີຕາເລືອກ ເຫັນບໍ່? ອັນນີ້ໝາກສາລີຕາເລືອກເດີພໍ່ແມ່ພີ່ນ້ອງ ບໍ່ມີ. ມາເຄະມາ ແຫນກິນເລີຍ ກິນບານນະ ມັນເປັນນ້ຳນົມ ຫວານ. ຜັກເຕັນມັນຫາກະເປັນໄດ໋ນີ້ນະ ຖ້າຫາກະເຍາະອັນນັ້ນໄດ້ບັດນີ້. ໄປກິນແກງໜໍ່ໄມ້ອີກຢູ່. ປັດຈຸບັນບໍ່ມີອ່ອນຫວາ? ຄັນມັນອ່ອນເອົາໃຫ້ຂ້ອຍຊິໄປແກງໃສ່ໜໍ່ໄມ້. ອ່ອນນີ້ ແກ່ແກງ ອ່ອນກະເທີນຫວາ? ເໝັນຄືຄົນຫວາດນ້ຳນີ້. ຍັງວ່າສຸດທ້າຍມັນກໍບໍ່ດີ ຫຍັງວ່າມັນບໍ່ດີ. ອັນໃດໜ່ວຍນັ້ນເດ້ ບໍ່ແມ່ນຫວາ? ຫາ ໜ່ວຍນັ້ນບໍ່ແມ່ນຫວາ? ບໍ່ ບໍ່ແມ່ນຫວາ? ບໍ່ ແມ່ນກໍບໍ່ເປັນໃນ. ບໍ່ເປັນ ນັ້ນຫາກໍເປັນມື້ໜຶ່ງ ຫາກໍບໍ່ໄດ້ຫົດນ້ຳຫົດໃນນະ. ເອົາໄປນຳຕິກະຕ່ານີ້ເວີຍ. ເປັນ ໂຕນັ້ນມັນແກ່ຢູ່. ຮະ? ມີໃນໂຕນັ້ນນະ ມີໃນມາ ມີກະຫົວມີ. ໄຮ່ຮືສວນກ່ອນ ພໍ່ແມ່ພີ່ນ້ອງ. ມີບໍ່ລະ? ເດືອນ 10 ແລ້ວ. ນີ້ແລ້ງນ້ຳໃຈຄືໃນນີ້ແຫຼະ ກະໂບກະວ່າ. ເຫັນບໍ່ພໍ່ແມ່ພີ່ນ້ອງ ອັນນີ້ເພິ່ນວ່າໝາກສາລີແລ້ງນ້ຳໃຈ. ອັນຈະກິນ ຄັນເມຍປູກກໍວ່າເປັນນຳເມຍປູກເລີຍນີ້ເຈົ້ານະ. ຕົວເອງປູກກໍຍັງເປັນແທ້ ຄັນມັນນ້ຳບໍ່ພໍມັນກໍບໍ່ຕີມັນນະ. ໂອ້ ອາກາດດີ ບໍ່ໄດ້ໄຂວິນໂດເຮືອນນະພໍ່ເຖົ້າ ລົມວີໆເລີຍ. ຄືບໍ່ໄປພຸ້ນ ເຈົ້າຊິຫຍັບຢູ່ດີຫວາ? ມັນມີຖົງຢາງຫຍັບໄດ້ຫວາ? ຕົ້ນນັ້ນບໍ່ໄດ້ ຈາງ ຈາງອີກ ຈາງອີກ. ຕົວນີ້ເປັນທີ່ປະສານສາລີ. ໂອ້ ມັນເຕັມຕົວຂະໜາດນັ້ນເລີຍ ພໍ່ເຖົ້າ. ອັນນີ້ມັນບໍ່ທັນໄດ້ແກ່ໃດ໋. ຈັກເບິ່ງນະຕິ ບອຍຫາກະຍົບເທື່ອດຽວ. ເຈົ້າຊິໄປເກັບມາເຮັດຫຍັງ? ຮະ? ຕິ ບອຍຫາກະຍົບເທື່ອດຽວ. ເບິ່ງດູ ພໍ່ແມ່ພີ່ນ້ອງ ຜັກດຽວມຸມມອງ ໜຶ່ງ ສອງ ສາມ ສີ່ ຜັກ. ຈະວ່າມັນແກ່ແລ້ວຫວາ? ຍັງ. ເຮົາຊິໄປເກັບມັນແທນ ໄປຖິ້ມລະ ຕ້ອງເກັບມັນດອກ. ຊິໄປຫາເກັບໝາກແອັບໂປ້ກິນນີ້. ຍັງຫາກິນບໍ່ໄຫວ ພໍ່ແມ່ພີ່ນ້ອງ ມື້ນັ້ນ. ເກັບເອົາແດ່ໄປໄວ້ ເອົາກະຕ່າມາ. ຮະ? ດຽວນີ້ເກັບມັນ. ວ້າ ນົກມາກິນເຂົ້າເບິດເນາະ. ນີ້ກະຢ່າ ປາມັນກິນ ປາລະ ປາມັນນັ້ນເດ້. ຂ້ານ້ອຍຊິເກັບບັກແອັບເປິ້ນກ່ອນ. ເອົາຜັກກາດເກັບນັ້ນຂຶ້ນມາອີກແລ້ວ. ເກັບຜັກກາດສົ້ມ ຜົວກໍບໍ່ມັກ ບໍ່ຢາກ ບໍ່ຢາກຄັນສົ້ມຜັກ. ແລງນີ້ກິນກັນ. ເຂົ້າໄປແລ້ວກ່ຽວກັບນົກຈັບກິນບໍ່ໄດ້ ໃບນົກກິນຊະ ໃບນົກກິນ. ພໍ່ເຖົ້າ ບອກກໍຕາມາເກັບບັກແອັບເປິ້ນຂ້ອຍນະ. ນີ້ໝາກແອັບເປິ້ນ ໜ່ວຍໃຫຍ່ໆ. ຮະ? ບໍ່ທັນໄດ້ເກັບ ມັນຫຼົ່ນໄປເບິດລະ. ມັນສຸກຫຼາຍ ມັນກໍຫຼົ່ນນະ ໝາກແອັບເປິ້ນກໍໄດ້. ໜ່ວຍງາມຢູ່ ເຂົາຂາຍຕະຫຼາດແພງໆ. ແອັບເປິ້ນເຮົາມັນຫວານມັນໆເດ້ພໍ່. ເບິ່ງນົກມັນກິນເປືອກເຂົ້າຢູ່ກະລ່າງ ເຫັນບໍ່? ມີແຕ່ເປືອກເຂົ້ານົກເກັບ. ເຖົ້າ ນົກມັນກິນມີແຕ່ເປືອກຢູ່ລຸ່ມນີ້ ເຫັນບໍ່ພໍ່? ໃຫ້ໄດ້ ຈັດການໃຫ້ຮຽບຮ້ອຍເບິດ. ໄປຖາມວ່າເອົາຕັ່ງມາໃຫ້ເຮົານັ່ງເວີຍ. ໃສ່ຜົວແລ້ວບັດນີ້ ຢາກນັ່ງຕັ່ງນະ. ໂຕນີ້ບໍ່ໄດ້ກ່ຽວເດີ ບໍ່ໄດ້ເປັນເດີ ເບີຖອກ ປານ້ຳມັນ. ນີ້ໝາກແອັບເປິ້ນຫວານ ຫວານ ຫວານໂພດ. ມື້ນັ້ນເກັບບັກໄຫ້ ບັກແອເດັກ ແຊບຂະໜາດມັນວ່າ ຫວານຕິບໍ? ໝາກແຂ້ງໄດ້ນ້ຳນີ້ກໍບໍ່ໄດ້ເກັບແມ່ນບໍ່ນີ້? ແກ່ເບິດລະ. ພີ່ນ້ອງຢາກມາເອົາເດີພີ່ນ້ອງເອີຍ ແນວມັນກໍເປັນຢູ່ນີ້. ໂອ້ຍ ມັນຫຸ່ງນີ້ຈົນບໍ່ນັ້ນ ເຮົາບໍ່ຕ້ອງໄດ້ກິນໝາກເຂີຍແລ້ວ ພວກເຮົາເນາະ. ຂ້ອຍບອກເຈົ້າແລ້ວເດ້. ໂອ້ຍ ອອກກັບຢູ່ໃນປ່ານີ້ ຮ້ອນປາກ. ກິນແອັບເປິ້ນໄດ້ນີ້ ມັນເປັນອໍແກນິກ. ຄັນບໍ່ເກັບປີໜ້າຫຼາຍກວ່າເກົ່າລະ. ໂອ້ຍ ປີໜ້ານີ້ ເພິ່ນຊິໄດ້ດົກຖິ້ມເນາະ ເພິ່ນຊິບໍ່ເອົາ. ປູກເອົາໃນມັນນີ້ ໂອ້ ຄັກພໍ່ແມ່ພີ່ນ້ອງ ໝາກຖົ່ວນີ້ ເພິ່ນຊິດົກຖິ້ມເຫັນເບັ້ຍມາເກີດ. ໄອ້ຫົວຄົນ 10 ບາດ ນີ້ບໍ່? ກໍໄດ້ໃນເບັ້ຍມັນເກີດ ກໍດົກຖິ້ມ. ເພາະວ່າຂ້ອຍຊິປູກບັກຖົ່ວອັນອື່ນນະ ມັນບັກຖົ່ວນີ້ຂຶ້ນມາແລ້ວ ມັນງາມໝູ່. ໃນມັນຫຼາຍແທ້. ເຮັດວຽກວັນເສົາເມື່ອຍພີ່ນ້ອງເອີຍ ມາກໍມາ. ເອົາໄປຍໍເອົາຕັ່ງມາໃຫ້ເຮົາດູ. ເຮົາເມື່ອຍຢືນແລ້ວນີ້ ອັນນີ້ຕັ່ງ. ເມື່ອຍຢືນກໍບອກຜົວໄປເອົາຕັ່ງມາໃຫ້ນັ່ງ ໄປເອົາບໍ່ໄດ້ເດ້. ຫົວໜ້າໃສ່ເດ້ ຫົວໜ້າໃສ່ກໍຕ້ອງໄປເອົາມາໃຫ້ເດ້. ຕັ້ງແຕ່ໃສ່ແດດແທ້ລະ. ໄດ້ມັນແດດໄໝ? ມັນແດດ ແດດຮ້ອນເດ້. ໂອເຄ thank you. ເບິ່ງຕັ້ງແຕ່ບັກນະ ທົ່ວບັກທາງ. ຊິເກັບມື້ນັ້ນມື້ນີ້ກໍບໍ່ໄດ້ເກັບ. ຊິບໍ່ຂີ້ຄ້ານບໍ່ສາວ? ແມ່ນຫຍັງຄືໄດ້ໜອກເຫຼືອງໆ? ບົນຕົ້ນໝາກແພ. ບໍ່ໄດ້ເອົາຄັນກ້ອງມາເມື່ອຍຖື. ພໍ່ແມ່ພີ່ນ້ອງ ທົ່ວຫາ ເອົາໄວ້ເຮັດເຂົ້າຕົ້ມ. ກ້ອງຕີງມັນຍັງໄດ້ເຫັນໝາກແອັບໂປ້ ພີ່ນ້ອງ. ເບິ່ງຕູນລາວເກັບໝາກຖົ່ວແຫ້ງ. ເຮັດປູກເຮັດເຂົ້າຕົ້ມເນາະ ໃນໝາກຖົ່ວເນາະ ເປັນດີຂະໜາດເດ້ພໍ່ແມ່ພີ່ນ້ອງ. ກິນຍາກ ບໍ່ໄດ້ຜ່າແລ້ວແຂນກໍຍາກ. ເຕັມກະຕ່າລະ. ຄັນບໍ່ຢາກເກັບອີກເທື່ອໜ້າ ດົກຖີບໂລດເດີເຈົ້າ ເພາະວ່ານອນມັນເປັນອີກ ຄັນໄດ້ມາເກັບອີກຫັ້ນນະ. ດົກຖິ້ມນັ້ນ ຕົ້ນມັນຫັ້ນ ມັນຊິບໍ່ໄດ້ເປັນນະ. ດົກເອົາມັນຖິ້ມອອກ ມັນຊິບໍ່ໄດ້ເປັນຫັ້ນນະ. ບໍ່ ຂີ້ຄ້ານຢາກເກັບມັນນະ ຊິໄດ້ມ້າງຮ້ານຢູ່ປີນີ້ ມ້າງຮ້ານເຮັດໃໝ່ຢູ່. ພໍ່ເຖົ້າ ນີ້ປູກພີ້ໄດ້ບັດນີ້ນະ ເດ້ ຊິປູກພີ້ແລ້ວຊິເອົາເປັນຮົ່ມບໍ່? ຊິເອົາເປັນຮົ່ມ ຊິເອົາເປັນຮົ່ມບໍ່ນີ້ນະ? ເອົາ ໂອເຄ ບອກເພິ່ນແດ່ ພໍລະ. ໂອເຄເດີ ພໍ່ແມ່ພີ່ນ້ອງທີ່ຕິດຕາມ ຂອບອົກຂອບໃຈ ປ້ານ້າ ພໍ່ລຸງ ພໍ່ຕູ້ແມ່ຕູ້ເນາະ. ໂອເຄ ຢູ່ດີມີແຮງ ບາຍບາຍ ບາຍບາຍ.